ຕູນກໍເອົາໂລໂປຂ່າວນຳນີ້ແຫຼະເນາະ. ຜູ້ໃຫຍ່ໃຈດີ ຖ້າຫາກວ່າເພິ່ນຢາກຊ່ອຍສົມທົບກັນເຂົ້າມາຮ່ວມທຳບຸນກັບແມ່ຕູ້ອາຍຸ 6 ປີ ກໍຍິນດີເດີພີ່ນ້ອງເດີ. ໂດຍ ເນາະ ກໍຊິເຮັດໃຫຍ່ນ້ອຍສ່ຳໃດເຮືອນ ຈັກແມັດຄູນ ກໍຄູນຈັກແມັດ? ຖ້າທີ່ໄດ້ລົມກັນກັບທາງພໍ່ລາວນັ້ນວ່າ ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍ ປາດໂທ້ ເບິ່ງສວນໝາກຖົ່ວລາວກ່ອນພີ່ນ້ອງເອີຍ. ໂອ້ ລາວລ້ຽງໝູຫຼາຍໂຕດີນີ້ພີ່ນ້ອງເອີຍ. ໂອ້ ລາວມີໝູຫຼາຍໂຕເລີຍເດ້ນີ້ເນາະ. ໂທ້ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ໂທ້ ໃຊ້ໝາກຖົ່ວນະ ປິດຂາຍຈັກເທື່ອແລ້ວນີ້? ຮະ ຮະ ໃຊ້ບໍ່ມີຮອດໝາກໃຫ້ ບໍ່ມີຮອດໃຫ້ກິນນີ້ ກິນບໍ່ລະ? ໂອ້ຍເນາະ ເນາະ ພີ່ນ້ອງເອີຍ ມື້ນີ້ກະມາ ໝູເດ້ ໝູຈະເບິດບໍ່? ຂອງໃຜຊະໂຕໃຫຍ່ອະ? ນະ ມື້ນີ້ກໍໄດ້ແວະວຽນເຂົ້າມາເຮືອນນ້ອງພອນຄຳເພິ່ນເນາະ ພີ່ນ້ອງເອີຍ. ມາຖາມໄຖ່ເພິ່ນກ່ອນເນາະ ຫຼັງຈາກທີ່ນ້ອງເພິ່ນພາໄປເຮືອນແມ່ຕູ້ນັ້ນເນາະ ເຂົ້າມາຢ້ຽມຢາມຖາມຂ່າວທາງນີ້ກ່ອນ ພີ່ນ້ອງເອີຍ. ໝູໂຕນ້ອຍໆຕະກີ້ຫັ້ນບໍ່? ໃຫຍ່ໄວເນາະ. ອັນໂຕຢູ່ໃນຄອກກໍຂອງເຈົ້າບໍ່? ໂອ້ ບໍ່ໄດ້ມາອັນລ່ຳເດືອນ ບໍ່ໄດ້ມາລ່ຳທິດກະອັນ ໄດ້ໝູຫຼາຍໂຕແລ້ວເນາະ. ຊື້ເອງບໍ່? ມັນກິນບໍ່ເຖິງ. ເອົາຕົວໜຶ່ງເນາະ ທາງເອື້ອຍແບບວ່ານະ ບໍ່ໃຫ້ລ້ຽງແດ່. ຖັງນ້ອຍໆ ມັນກໍເຂົ້າບໍ່ລົມແລ້ວວະ. ຜັກແພວລາວເນາະ ງາມມາດີນີ້. ຍັງຊິເຮັດຫຍັງນີ້? ຊິໜຶ້ງເຂົ້າ ຊິໜຶ້ງເຂົ້າ. ອອກແມ່ແຜ່ລູກແລ້ວບໍ່ ໄອ້ແບ້ນະ? ອອກແລ້ວຕາຍ. ໂຕນີ້ກຳລັງມານ. ມີຈັກໂຕນີ້? ແບ້ເຈົ້ານະ? ຫ້າໂຕ. ຫ້າໂຕ. ໃສຊະ ຄືເຫັນໂຕດຽວ? ໄປລຳແລ້ວ ໄປລຳຈ້າ. ຮະ? ເອົາ ໜີບໄມດູ. ໂອ້ຍ ບັດນີ້ເນາະ. ໄປແລ້ວກໍ ຮະ? ສາມໂຕ. ມີແບ້ສາມໂຕ ບອກວ່າມີຫ້າໂຕ. ໂອ້ຍເນາະ ໄດ້ເບິ່ງແບ້ຢູ່ບໍ່ແຕ່ລະມື້? ຮະ? ເບິ່ງແຕ່ ບໍ່ ໄດ້ເບິ່ງແບ້ຢູ່ບໍ່ແຕ່ລະມື້? ບໍ່ພອນ ໄດ້ເບິ່ງແບ້ຢູ່ບໍ່ແຕ່ລະມື້? ໂອ້ ແນມໄປຊິ ໂອ້ຍເນາະ. ຄືບໍ່ເອົາຢາງອ້ອຍເອົາ? ບໍ່ຕິດອັນນີ້ນະ ແບບນີ້. ເຊື່ອຂ້ອຍໂລດ. ໂອ້ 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 ຊິໜຶ້ງເຂົ້າບໍ່ ຫຼືວ່າໜຶ້ງແລ້ວແລ້ວ? ຊິເອົາສັບແລ້ວຈົດເນາະ. ໜຶ້ງເຂົ້າຈັກໂມງເລີຍ? 4 ໂມງນະ. ເອີຍ ທຸງຢາງນີ້ເນາະ ຊິ 5 ໂມງລະ. 5 ໂມງ. ເອີ. ເຣນໄອ້ເນາະ ກິນກ່ອນ. ຖົງນ້ຳກ້ອນນີ້ເດ້ ເອົາຖົງກ້ອນກະຈູດແລ້ວ ໄປກະປຶຈົນທຸກຢ່າງແຕກ. ໄປເອົາເຄື່ອງປັ່ນບໍ່? ໄປເອົາເຄື່ອງປັ່ນຊິມາເປີດຮ້ານນີ້ບໍ່? ໂດຍ. ດອກຈົນສຸດທາງ ຄຳວ່າລາວຊິປະເດ້ ຖົງຢາງນ້ຳກ້ອນ ຖົງຢາງປຽກມັນກໍບໍ່ໄໝ້ແລ້ວ. ໂອ້ຍ ຄືຈັ່ງວ່າເພິ່ນມາແຕ່ວານນີ້ ຄືຈັ່ງວ່າອອກເອົາມື້ນີ້ ເອົາຜາກໄວ້ຢູ່ແທ້ ຜາກເອົາໄວ້ແບບທາງແມ່ຕູ້ແດ່ ເອົາ ເດ້ ມັນຕິດເດນີ້ ໄປເປົ່າມັນກໍລັບເດ. ໂອ້ຍເນາະ. ເອົາໃໝ່ ຈຸໄຟບໍ່ຕິດດອກ ຄັນຂ້ອຍຢູ່ເຝົ້າອັນນີ້ ເຫັນບໍ່ນ້ອງ ທາງນ້ອງພັນຫັ້ນກະ ໄຟຈະບໍ່ຕິດ ຕິດເສີຍ. ໃຊ່ຊະ ທັງພໍ່ກັບແມ່ເພິ່ນໄປໃສຊະ? ໄປກ່ຽວເຂົ້າ. ເພິ່ນນອນຢູ່ສວນເລີຍບໍ່? ບໍ່. ຕອນແລງກໍມາ? ໂດຍ. ຄົນບໍ່ລັກບໍ່ຊະເຂົ້າ? ເຂົ້າໜ້ອຍດຽວ. ເຂົ້າໜ້ອຍດຽວ. ໄດ້ຈັກສອບແຫຼະ? ຄືຈັ່ງວ່າເຫັນພາກັນໄປກ່ຽວເຂົ້າຢູ່ຕອນນັ້ນ. ເຫັນກ່ຽວເຂົ້າແມ່ຕູ້. ຈັກເຂົ້າໃຜລະ ທີ່ເຈົ້າໄປກ່ຽວ ກ່ຽວເຂົ້າໃຜຊະ? ເຂົ້າແມ່ຕູ້ໄດ້ສອງສອບ. ໄດ້ສອງສອບ. ໂດຍ. ວ່າເນາະ ຄືຈຶ່ງວ່າໄປກ່ຽວ ໄປກ່ຽວຈັກມື້? ກໍມາໄດ້ສອງມື້ສາມມື້. ປະມານນີ້. ເປັນໄດ້ ໄກ່ຕາຍເບິດແລ້ວບໍ່? ຍັງ. ຍັງ. ໂດຍ ໄຂ່ແລ້ວເດ້. ໄຂ່ແລ້ວ. ໂດຍ. ໄດ້ຈັກໂຕແລ້ວ? ອອກແມ່ແຜ່ລູກແລ້ວບໍ່? ອອກສອງໂຕ ແບບມັນບໍ່ເບາະບ່ອນນັ້ນເດ້. ມັນບໍ່ເບາະ ມັນເບາະໄດ້ຈັກໂຕບັດ? ສອງໂຕ. ເບາະສອງໂຕ. ໂດຍ. ທີ່ເຫຼືອໄອ້ໄຂ່ຮ້າງໆໝົດ. ມັນມີຈັກໜ່ວຍໄຂ່? 12 ໜ່ວຍ. 12 ໜ່ວຍ ແຕ່ໄດ້ແຕ່ສອງໂຕ. ໂດຍ. ອີກ 10 ໜ່ວຍນະ ມັນບໍ່ເບາະ? ບໍ່ເບາະ. ໂອ້ຍເນາະ ຕົ້ມເບິດ ຮຽບຮ້ອຍເນາະ. ໂດຍ. ມັນໄຂ່. ໃຊ່ ນ້ອງພອນເພິ່ນຊິເປີດຮ້ານຢູ່ໝ່ອງໃດ? ຢູ່ນີ້ບໍ່? ໂດຍ. ງົບເຮັດໂຮງເຮັດຮ້ານມີຄົບເບິດແລ້ວເນາະ? ບໍ່ຮູ້. ໂດຍ. ອ້າວ ທາງນ້ອງພອນຄືວ່າມີແລ້ວ. ເອົາ ມີຈັກພໍຈັກບໍ່ພໍ. ມີເທົ່າໃດ? ເຈົ້າຮູ້ຢູ່ບໍ່? ບໍ່ຮູ້ ຖາມຄື. ເພິ່ນເປີດໃຫ້ນຳກັນບໍ່ ຫຼືວ່າເປີດແຕ່ຂອງນ້ອງພອນ ໃຫ້ເຮັດນຳກັນບໍ່ ຫຼືແນວໃດ? ກໍປະມານນີ້. ໃຫ້ຂາຍນຳກັນບໍ່? ໂດຍ. ແຕ່ຊື່ລາພອນ. ເຈົ້າ ຖ້າເຮົາຢາກຂາຍ ເຮົາກໍເຮັດນຳກໍໄດ້. ເຈົ້າ ນ້ອງພອນຂາຍນ້ຳປັ່ນ ເຈົ້າກໍຂາຍປີ້ງຂາຍຈາມ. ເພິ່ນເຮັດ ຮະ? ຢ້ານເຂົາເຈົ້າບໍ່ກິນຈາມ. ຢ້ານເຂົາບໍ່ກິນ. ໂດຍ. ເຮັດແຊບໆແຫຼະ ເຮັດແຊບກໍບໍ່ອຶດດອກຜູ້ກິນນະ. ຄັນເຮັດບໍ່ແຊບນີ້ກໍໂຢ ເທື່ອດຽວເທົ່ານັ້ນແຫຼະຂ້ອຍກໍ. ບໍ່ໄດ້ໄປກ່ຽວເຂົ້າຮັບຈ້າງບໍ່? ບໍ່ ບໍ່ໄດ້ໄປ. ໂດຍ. ຊ່າງເພິ່ນນອນຢູ່ນີ້ບໍ່? ໂດຍ. ເບິ່ງໄມ້ຂ້ອຍຕົກນ້ຳນີ້ເດີ. ອັນນີ້ບໍ່ ໄກ່ເຈົ້ານະ? ໂດຍ. ປ່ອຍແລ້ວບໍ່ດຽວນີ້ນະ? ປ່ອຍແລ້ວ. ອ້າວ ບັດຍາມມື້ແລງມັນຊິເຂົ້າແນວໃດ ຄືປິດຄອກໄວ້? ຮະ? ຢ້ານໝູເຂົ້າເດ້. ຢ້ານໝູເຂົ້າ. ໂດຍ. ມັນມີໄຂ່ນະ ຢ້ານໝູກິນ. ຕອນແລງນະເປີດໃຫ້ມັນເຂົ້າບັດນີ້. ໃຊ່. ໂອ້ ເຮັດຮັງຢູ່ນີ້. ໂອ້ ເຂົ້າສານກອງເຄັ່ງຢູ່ນີ້ເນາະ ຈົນເຫຼືອໄກ່ກິນ. ໂອ້ ໝໍ້ໜຶ່ງກໍງຽງແຊ່ງຢູ່. ຄືບໍ່ຈຸຢູ່ໃນຕາລ່າງ? ໂດຍ. ອີຫຍັງນະ? ໄກ່ໄຂ່ ໄກ່ໄຂ່ຢູ່ເທິງເຮືອນ. ໂດຍ. ອ້າວ ຄັກເດ້ຫະ. ເຮັດຢູ່ເຮັດກິນກໍເຮັດຢູ່ນີ້ຄືເກົ່າເນາະ. ໄອ້ຊ່າງເພິ່ນນອນຢູ່ນີ້. ໂດຍ. ບັດເພິ່ນໄປໄອ້ເຮັດເຮືອນຫຼັງນັ້ນ ເພິ່ນຊິນອນຢູ່ໃສຊະ? ມານອນຢູ່ນີ້ຄືເກົ່າ. ເຮັດກິນ ເຮັດໃຫ້ກິນ ແລ້ວກະໄປເຮັດຊື່. ເຈົ້າເຮັດຢູ່ເຮັດກິນໃຫ້ເພິ່ນກິນຢູ່ນີ້. ໂດຍ. ອ້າວ ບໍ່ຈະແລະອັນເລີຍ. ຮະ ອີຫຍັງລະບັດນີ້? ແຫຼະ ຖ້າດອຍແມ່ ໄດ້ຫຍັງອະ? ເອົາຫຍັງໄປເຮັດກິນນະ? ຜັກ ແຕ່ອັນໄອ້ຊ່າງຈ້າ. ເຮັດກັບເຂົ້າໃຫ້ທາງໄອ້ຊ່າງເພິ່ນບໍ່? ໄດ້ຫຍັງສູ່ໄອ້ຊ່າງເພິ່ນນະ? ຮະ? ເຄື່ອງໃນຫຍັງ? ເຄື່ອງໃນຫຍັງ? ເຄື່ອງໃນຄວາຍ. ເຄື່ອງໃນ ຄືມີແຕ່ຜັກ. ອ້າວ ອັນເອົາແຕ່ຜັກມາຊື່. ໃຊ່ຊະ ເຄື່ອງໃນ ເຄື່ອງໃນຢູ່ເຮືອນ. ໂດຍ. ສະບາຍດີເດີນ້ອງກຶເດີ. ອັນນັ້ນກໍ ອາລົມດີໄດ໋ດຽວນີ້ເນາະ. ປ່ຽນເກີບອີກແລ້ວ. ໂອ້ ຕົວນີ້ຍັງຄັກ ຕົວນີ້ຍັງຄັກກວ່ານີ້. ໂອ້ ໄປໃສນະ? ໂອ້ຍເນາະ ທ້ວງໃຫ້ໄປໂລດນີ້. ໃຄແດ່ແຕ່ບໍ່ທ້ວງພີ່ນ້ອງເອີຍ. ອາຍຫຍັງນະ? ໃສ່ຕົວນີ້ກໍງາມດີເດ້ນີ້. ໂອ້ຍ ບໍ່ເວົ້າແລ້ວຂ້ອຍນະ. ທ້ວງເກີບກັນແລ້ວບັດນີ້ພີ່ນ້ອງເອີຍ. ໄປໆ ຊະ ໄປເຮັດກິນໃຫ້ທາງໄອ້ຊ່າງເພິ່ນ. ເພິ່ນເລີກແລ້ວບໍ່? ຍັງບໍ່ທັນເລີກບໍ່? ເລີກແລ້ວ. ອາບນ້ຳໄດ້ຢູ່ບໍ່ ໜາວໆ ແນວນີ້ເນາະ? ຄື ປະຕູລະວ່າ ຮະ? ຈັ່ງໃດລະອ້າຍ? ປະຕູລະວ່າໝົດປີໝົດຊາດກໍບໍ່ອາບ. ໝົດປີໝົດຊາດກໍບໍ່ອາບ. ໜາວໃຜຊິອາບຕິ? ເອົາ ໂອ້ຍ ຫົວຢູ່ທາງນີ້ເນາະ. ເຈົ້າຈັກມື້ແລ້ວເຈົ້າ? ຮະ? ເຈົ້າຈັກມື້ແລ້ວ ຕັ້ງແຕ່ໜາວມານີ້? ໂອ້ຍ ເຈົ້າຈັກມື້ໜຶ່ງເລີຍ. ມື້ແຕ່ດອນຫັ້ນ. ອັນນີ້ກໍຊິເຂົ້າມື້ທີສອງແລ້ວນີ້ເນາະ. ບໍ່ ວານນີ້ອາບ. ມື້ນີ້ອາບແລ້ວບໍ່ມື້ນີ້? ມື້ນີ້ຍັງ. ຊິອາບຢູ່ບໍ່? ມື້ແລງຫັ້ນລ້າງແຕ່ໜ້າ. ລ້າງແຂ້ງ. ແຂ້ວໄດ້ຖູບໍ່? ຖູ ແລ້ວກໍລ້າງຂາ. ແລ້ວກໍລ້າງໝົດ. ແຕ່ບໍ່ໄດ້ອາບ. ອາບວ່າເຊື່ອເອົາກໍມາ ແກ້ໝົດເທື່ອ. ແຕ່ບໍ່ອາບ. ແຕ່ທ້ອງກັບຫຼັງນີ້ບໍ່ໄດ້ອາບ. ໂອ້ຍເນາະ. ກາຍນັ້ນໃສ່ສະບູຮຽບຮ້ອຍ. ໃສ່ຮຽບຮ້ອຍ. ໂດຍ ແຕ່ວ່າທ້ອງກັບຫຼັງນີ້ບໍ່ໄດ້ອາບ ໜາວແຮງ. ຂ້ອຍກະ ຂ້ອຍວ່າເພື່ອຂ້ອຍເມືອຮອດບ້ານນີ້ ຂ້ອຍຍັງບໍ່ໄດ້ອາບຢູ່ ຂ້ອຍວ່າ ບັນຍາກາດແນວນີ້. ເອົ້າ ຂັບລົດເມືອໜາວແທ້ໃດນີ້. ຟັງເບິ່ງບັນຍາກາດນີ້ແຫຼະ ຂ້ອຍກະ ຮະ ຊິໄປແລ້ວບໍ່? ໄປແລ້ວ. ຢ້ານທາງອ້າຍເພິ່ນຢາກ ໄປໆ ຊະ ເຮັດກັບເຂົ້າກັບນ້ຳສູ່ເພິ່ນກິນເນາະ. ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ທາງບໍ່ຕູນກະສັ່ນທັດໆຢູ່ເນາະ. ບໍ່ເຫັນຊິໜາວເລີຍນະ. ໂອ້ ຫຼໍ່ອີ່ຫຼີນີ້ແນ່ ໃສ່ເສື້ອໃຫ້ລູກແນ່ນີ້. ເຢັນຄັບ. ໂອ້ ໂທ້ ໂດຍ ສະບາຍດີ. ໜາວເລີຍບໍ່ໄດ້ ເຢັນຈ້ອຍ ເນາະ ໜາວ ຫຼໍ່ອີ່ຫຼີນີ້. ຄືບໍ່ໃສ່ເສື້ອຜ້າໃຫ້ລູກແດ່? ໂອ້ ໂທ້ ຂ້ອຍບໍ່ກ້າຈີ້ໃສ່ປານໃດ ຂ້ອຍສອງຄລິບແລ້ວ ເລື່ອງເຮີ້ ກົດມັນຍັງຍາກ. ຈີ້ໜູກິນຊຶກກະພິດ. ໂອ້ ອັນຕະລາຍ. ໂອ້ ຂ້ອຍວ່າ ລະມັດລະວັງ. ບໍ່ໄຫວແນວນີ້ຫວາ. ໃສ່ເສື້ອໃຫ້ນ້ອງແດ່ຫາ. ເສື້ອມາໃຫ້ໃສ່ເດີ ຈະໄດ້ອຸ່ນໆ ໃສ່ສົ້ງຂາຍາວ. ໂທ້ ກຳລັງໜຶ້ງເຂົ້າພຸ້ນນະ. ແມ່ນ ກຳລັງໜຶ້ງເຂົ້ານີ້. ມື້ໃດບໍ່ຕູນຊິຕັ້ງເຮືອນທາງແມ່ຕູ້ເພິ່ນນະ? ຍັງບໍ່ທັນຮູ້ເທື່ອ ຍັງບໍ່ທັນຮູ້ເນາະ ເພາະວ່າຍັງເຄື່ອງກໍຍັງບໍ່ທັນຄົບນະ. ເຄື່ອງກໍຍັງໄດ້ບໍ່ຄົບຢູ່. ໂດຍ ຍັງຂາດຫຼາຍສິ່ງຫຼາຍຢ່າງຢູ່ເດ້ ຊິໄດ້ແຕ່ເສົາເນາະ. ອະນຸໂມທະນາແຜ່ບຸນນຳແດ່ເດີ. ໂດຍ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພື່ອເພິ່ນຢາກຊົດຢາກຊ່ອຍ ຢາກຮ່ວມທຳບຸນນຳ ກໍຍິນດີພີ່ນ້ອງ. ໂດຍ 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 ຍິນດີ ທາງບໍ່ຕູນກໍໄດ້ຮ່ວມກັນ ຄົນລະນິດຄົນລະໜ້ອຍ. ຂ້ອຍກໍວ່າຊິຖາມຢູ່ເລື່ອງນີ້ ແບບວ່າມີທາງ ໃກ້ໆ ກອ ມາ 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 ໄຫວເດີ ເນາະ ເນາະ ຂ້ອຍກໍວ່າຊິຖາມຢູ່ວ່າ ອັນ ແບບວ່າທາງຜູ້ໃຫຍ່ທາງເຈົ້າເພິ່ນຮັບເບິດເລີຍບໍ່? ບໍ່ ບໍ່ໄດ້. ທາງແມ່ລາວກະ ອັນນັ້ນ ທາງແມ່ລາວນັ້ນ ເປີດໂອກາດ ຫຼືວ່າໃຫ້ທາງຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ເພິ່ນ ໂດຍ ຊ່ອຍກັນຮ່ວມທຳບຸນ. ອໍ ຫຼືວ່າຊ່ອຍໆກັນນັ້ນແຫຼະ ຄົນລະ ໂດຍ 5 ຄົນລະ 10 ຫັ້ນນະ. ຄືເຫັນນັ້ນແຫຼະ ບໍ່ໄດ້ ໂດຍ ເປັນຕາລຸໂຕນເນາະ. ແມ່ນໆ ໂອ້ ເຂົ້າໄປ ປ້ອ ຍັງຢູ່ໄດ້ຈັ່ງໃດນີ້ ເຂົາວ່າ. ອັນນີ້ຍັງວ່ານັ້ນເດ້ນີ້ເນາະ ອັນຄຳເນາະ. ພໍດີພາກັນແອ້ມຜ້າກັບນ້ອງເພິ່ນ ໂດຍ ກັບລຸງໜວດມື້ນະ. ຂ້ອຍຖາມວ່າ ໃຜຊື້ອັນຜ້າບັດມາໃຫ້ນີ້ ຊຸມນີ້ແຫຼະລາວວ່າ. ຊຸມໃດ? ເຂົາວ່າຊຸມໃດ? ຊຸມໄອ້ນ້ອງພອນກັບຊຸມບ່າວຕູນລາວວ່າ. ລາວເວົ້າຄືນີ້ ລາວກໍຍັງຈຳເນາະ ເຈົ້າໃດ? ຈຳໄດ້ບໍ່? ຂ້ອຍຖາມລາວໜຶ່ງນີ້ ມີໃຜເຂົ້າມາຫາເຈົ້າຕູ້ວ່າ? ພໍ່ໄດ້ລາວວ່າ. ບໍ່ໄດ້ແມ່ນບໍ່ວ່າ? ແມ່ນລາວວ່າ. ລາວເອີ້ນຂ້ອຍພໍ່. ແຕ່ເອີ້ນຂ້ອຍ ລາວກໍຍັງເອີ້ນພໍ່ຕູນລາວວ່າ. ພໍ່ຕູນ ບໍ່ເອີ້ນເຮົາແນວນັ້ນກໍຢ່າເດີວ່າ ເຮົາກໍສ່ຳລູກສ່ຳຫຼານພຸ້ນແຫຼະວ່າ. ຄືເຈົ້າເຫັນນັ້ນແຫຼະ ບໍ່ໄດ້ ຈັກຊິວ່າໃດພີ່ນ້ອງ. ກະງົບນຳເຈົ້າມີໄດ້ຫຍັງແດ່ບໍ່ຕູນ? ນະ ບໍ່ ນັ່ງລົດ ນັ່ງລົດລະ ບໍ່ເປັນຫຍັງ. ອັນນີ້ຫາເຈົ້າບັດໃຫ້ ເຈົ້າບັດໃຫ້ຄຸນັ່ງ. ບໍ່ເປັນຫຍັງ. ໄດ້ແລ້ວນະ ຕອນນີ້ກະຄືເຫັນແລ້ວພີ່ນ້ອງ ໜຶ່ງ ເສົາຫົກຕົ້ນ ໂດຍ ສອງ ຕີນເສົາ ແລ້ວກະແຈ້ງຂ່າວດີລາວເບິ່ງໜຶ່ງນີ້. ໂອ້ ແລ້ວກະສັ່ງໄມ້ເສັ້ນ ໂອ້ ພວກເຄື່ອງເຮືອນແລ້ວບໍ່ໄດ້ເອີຍ. ມີຂ່າວດີມາເພີ່ມອີກແລ້ວ. ແມ່ນ. ໂອ້ ແລ້ວກະ ໂດຍ ໂດຍ ມີທັງພໍ່ໃຫຍ່ໃຈດີຢູ່ຝັ່ງໄທນຳທ່ານໜຶ່ງ. ໂດຍ ເພິ່ນກະຮ່ວມສົມທົບເຂົ້າມານຳອີກ 1,000 ບາດ. ໂອ້ ໂດຍ ໂດຍ ຄືຊ່ອຍກັນນະ ກໍຍັງຂາດຫຼາຍ ໂດຍ ບໍ່ໄດ້ ຄ່າຊ່າງນຳແດ່ ຄ່າສັງກະສີ ໂດຍ ໄມ້ຜາ ວົງກົບ. ຄ່າຊ່າງນີ້ຍັງບໍ່ມີເນາະ. ຕູນກໍອະໂລໂປຂ່າວນຳນີ້ແຫຼະ ໂດຍ ເນາະ. ຜູ້ໃຫຍ່ໃຈດີ ຖ້າຫາກວ່າເພິ່ນຢາກຊ່ອຍສົມທົບກັນເຂົ້າມາຮ່ວມ ໂດຍ ທຳບຸນກັບແມ່ຕູ້ອາຍຸ 6 ປີ ກໍຍິນດີເດີ ໂດຍ ພີ່ນ້ອງເດີ. ໂດຍ ເນາະ ກໍຊິເຮັດໃຫຍ່ນ້ອຍສ່ຳໃດເຮືອນ ຈັກແມັດຄູນ ກໍ ແມັດຄູນຈັກແມັດ? ຕາທີ່ໄດ້ລົມກັນກັບທາງພໍ່ລາວນັ້ນ ວ່າຊິເອົາ 6 ຄູນ 4 ບໍ່ໄດ້. 6 ຄູນ 4 ກໍໂອເຄຢູ່ ແມ່ນ ເພາະວ່າລາວກໍຢູ່ຜູ້ດຽວແລ້ວເນາະ. ລາວຢູ່ຜູ້ດຽວແລ້ວນະ. ທີແລກວ່າຊິເອົາ 6 ຄູນ 3 ບັດມັນຊິແຄບໂພດ. ໂດຍ ຫັ້ນນະ ກໍເລີຍວ່າເອົາ 6 ຄູນ 4 ຊະຫັ້ນນະ. ໂດຍ ເຮັດໃຫ້ລາວພໍດີໄດ້ຢູ່ດີກວ່າເກົ່າ. ແມ່ນ ຫັ້ນນະ ກະ ແຕ່ດູໂຕນ ຈັກຊິວ່າແນວໃດ. ໂອ້ ເຂົາວ່າອັນຖ້ວຍລາວກໍເອົາກະຕຸກນ້ຳ ປາດກະຕຸກນ້ຳໃສ່ ເອົາໝໍ້ແກງໜໍ່ໄມ້ກໍເອົາໝໍ້ໜຶ້ງນີ້. ເຫັນຢູ່ ຂ້ອຍກໍຍັງວ່ານະ. ໂທ້ ເຂົາວ່າ ຈັກຊິວ່າແນວໃດ. ຕາມມີຕາມເກີດລາວກໍໄດ້. ຕາດີໂຕນເນາະ. ຄືເຫັນນັ້ນແຫຼະ ກໍຍັງກຳໄດ້ແບບວ່ານັ້ນແດ່ກໍໄຄຢູ່ ກໍຈັ່ງວ່ານັ້ນນະ. ກໍຍັງຄິດຢູ່ຂ້ອຍ ໂອ້ຍ ໂດຍ ວ່າ ເຮົາກະຢາກໃຫ້ລາວໄດ້ຢູ່ເນາະ. ໂດຍ ຊິໄດ້ຢູ່ດີແດ່ໜ້ອຍໜຶ່ງ. ແມ່ນ. ໂອ້ຍ ແທ້ກະ ຂ້ອຍຈົນບໍ່ກ້າຂຶ້ນ. ລູກເຕົ້າລາວກໍມາຫາຢູ່ບໍ່? ໄປຫາຢູ່ບໍ່? ກໍເອົາຜົວ ຜູ້ກໍເອົາຜົວຢູ່ບ້ານພຸ້ນແຫຼະນະ. 2-3 ເດືອນ ມາຢ້ຽມເທື່ອໜຶ່ງ. ໂດຍ. ຊິວ່າແນວໃດເນາະ. ແບດເຂົ້ານ້ຳລາວກໍມີຢູ່ມີກິນຢູ່ບໍ່? ແມ່ໂຕ ແມ່ນ. ບໍ່ໄດ້ ບໍ່ໄດ້. ໂດຍ. ເພາະວ່າຂ້ອຍຖາມລາວແລ້ວ ຂ້ອຍກໍຟັງບໍ່ເຂົ້າໃຈປານໃດ ບໍ່ຕູນ. ແມ່ນ ບາງຄຳ ຕ້ອງເອົາລ່າມໄປນຳ ໄປແຕ່ລະເທື່ອນະ. ນີ້ແຫຼະ ຂ້ອຍໄປບາງແຕ່ລະເທື່ອກໍມີແຕ່ນ້ອງເພິ່ນສອງຄົນນີ້ແຫຼະ ບາງ ໂດຍ. ຕອນເຂົ້າມາຍັງບໍ່ທັນຮອດ. ບາງມື້ກໍໄດ້ກິນ ບາງມື້ກໍບໍ່ໄດ້ກິນ. ກໍວ່າກໍບໍ່ເນາະ. ທາງລາວບ່າວລາວກໍບໍ່ມີຄືກັນເດ້. ທາງລາວບ່າວກໍບໍ່ມີ. ເຮືອນລາວບ່າວລາວໄດ້ຂ້າງໆ. ອັນໝ່ອງຈະໄວ້ເສົາຫັ້ນບໍ່? ນັ້ນນີ້ຫຼັງໃຫຍ່ໆ ທີ່ວ່າ ຫຼັງໃຫຍ່ໆນະ. ອັນຫ່າງໆນະ ເຊນະ ເຮືອນລາວບ່າວລາວນັ້ນນະ. ອໍ ເຮືອນພໍ່ຕູ້ຫັ້ນນະ. ໂດຍ ໂດຍ. ຂ້ອຍຖາມລາວແລ້ວຫັ້ນນະ ຕົວນັ້ນແຫຼະ ບໍ່ໄດ້. ໂດຍ. ລາວກໍບໍ່ມີຄືວ່າແຫຼະເນາະ. ໂດຍ. ຊິວ່າແນວໃດ? ເອົ້າ ຈັ່ງໃດກະຕິດຕາມກັນເບິ່ງເນາະ ໂດຍ ພີ່ນ້ອງເອີຍ ກະຝາກພໍ່ແມ່ພີ່ນ້ອງຜູ້ໃຫຍ່ໃຈດີເບິດທຸກຄົນເນາະ ທີ່ຢາກຊົດຢາກຊ່ອຍທາງແມ່ຕູ້ ສາທຸ ທາງ 7 ປີ ກໍໄດ້ ເອີຍ 6 ເນາະ. 6 ເດ້ ຂ້ອຍຕັ້ງໃຫ້ລາວ 6 ຂ້ອຍເວົ້າແຕ່ພໍ່ຕູ້ 7 ປີຂ້ອຍນະ. ຕິດແດ່ເນາະ. ຕິດແລ້ວ. ຕິດແດ່. ຢາກຊົດຢາກຊ່ອຍທາງແມ່ຕູ້ 6 ປີເພິ່ນເນາະ ພີ່ນ້ອງ. ໂດຍ. ກໍສາມາດຕິດຕໍ່ມາຫາທາງທີມງານໄດ້ເນາະ ຫຼືວ່າ ໂດຍ ຜ່ານທາງທີມງານຄົນໃດກໍໄດ້ ພີ່ນ້ອງເອີຍ. ໄດ້ ກໍຍິນດີທີ່ເປັນສະພານບຸນໃຫ້ເນາະ. ເອົາບຸນນຳກັນນັ້ນແຫຼະ ໂດຍ ຄືເຫັນນັ້ນແຫຼະ ໂດນເພິ່ນ ພີ່ນ້ອງເອີຍ. ຊິວ່າຈັ່ງໃດ. ໄປ ສະມີແຕ່ຊິໄດ້ອອກແລ້ວ ມັນຄ່ຳມັນມືດແລ້ວ. ສຳເຈົ້າບໍ່ໄປ ຂ້ອຍກໍຊິໄປເດ. ໂດຍ ໄປ ສະບາຍດີເດີເນາະ ພີ່ນ້ອງເອີຍ. ໂດຍ ໂດຍ ພີ່ນ້ອງເດີ. ອ່ະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີ ພີ່ນ້ອງເດີ ສະບາຍດີ.